ນົກກະໂດກ ໄດ້ອາຫານຄາບເຊົ້າມື້ນີ້ແຫຼະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນດອຍທຸກຄົນ. ສຳລັບ EP ນີ້ຈະເປັນ EP ຍາມເຊົ້າທຸກຄົນ ທີ່ບ່າວເຕີມບໍ່ໄດ້ກັບເຮືອນ ແຕ່ວ່າບ່າວເຕີມນອນທີ່ຖຽງຂອງຊາວບ້ານຄືນນີ້ນະທຸກຄົນ. ນີ້ ຢູ່ນີ້ແຫຼະທຸກຄົນ, ຄືນນີ້ເຮົານອນໄດ້ສີ່ຄົນທຸກຄົນ, ບໍ່ມີຜ້າຫົ່ມ ເຮົານອນແບບທຳມະດາເລີຍ. ເປັນແນວໃດ ໜາວບໍ່ຄືນນີ້? ໜາວ. ໜາວບໍ່? ໂອ້ ຫຼາຍເດ້ ຂີ້ຍຸງ ຂີ້ຍຸງຫຼາຍເນາະ. ຢູ່ນີ້ແຫຼະເຮົານອນຄືນນີ້ທຸກຄົນ. ປາໂທ້ ເຮົານອນນີ້ຈົນ ໂອ້ຍ ຊິເຮັດແນວໃດວະ ມັນໜາວອີ່ຫຼີ. ໂຊກດີຝົນບໍ່ຕົກໃດ໋, ຖ້າວ່າຝົນຕົກນີ້ ຄືຊິຍາກແຫຼະ ຄືຊິໜາວກວ່ານີ້ແຫຼະທຸກຄົນ. ໂອ້ ຈົນວ່າບ່າວເຕີມນອນບໍ່ຫຼັບເລີຍ ສອງສາມເທື່ອ ຫ້າເທື່ອພຸ້ນແຫຼະ ລຸກຕະຫຼອດເລີຍ. ຄິດວ່າຊິລຸກດັງໄຟ ແຕ່ວ່າບໍ່ມີຟືນທຸກຄົນ, ເພາະວ່າກາງຄືນເຮົາກໍຊອກຫາຟືນມັນຍາກໃດ໋. ກໍເລີຍບ່າວເຕີມມີແຕ່ອົດໜາວນີ້ແຫຼະທຸກຄົນນະ. ດຽວນີ້ບ່າວເງິນນີ້ເພິ່ນໄປຫາຍິງ ໄປຫາຍິງກະຮອກບໍ ປະມານນີ້ແຫຼະທຸກຄົນ ເພື່ອຈະໄດ້ອາຫານຕອນເຊົ້ານະ. ນີ້ບັນຍາກາດຕອນເຢັນເລີຍ ບັນຍາກາດຕອນເຊົ້າເລີຍນະ. ເບິ່ງອັນນາຍພານເພິ່ນເຮັດອາຫານການກິນກ່ອນ. ໂອ້ ເອົາມາຕາກເດ ເຮັດເຂົ້າ ເຂົ້າເຈົ້າ ຫຸງເຂົ້າເຈົ້າເນາະ. ເປັນເຂົ້າເຈົ້າຫວຽດນາມບໍ່ ຫຼືວ່າເຂົ້າເຈົ້າເຮົາເອງ? ຫວຽດນາມ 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 ຊື້ຈາກຫວຽດນາມເນາະ. ໄດ້ຫຍັງລະອາຫານຄາບເຊົ້ານີ້? ບໍ່ນັດໄວ້ໃຫ້ເລີຍເນາະ. ບໍ່ມີຫຍັງ. ບໍ່ມີຫຍັງບໍ່? ໂອ້ ສະນັ້ນໄປຫາຍິງບາງຢ່າງຄັນມັນບໍ່ຖືກນະທຸກຄົນ. ເຮົາຍິງອັນກະຮອກ ກະຮອກກະຈັກມັນຕົກຢູ່ບ່ອນໃດ ແລະຫາຍິງອັນນັ້ນ ນົກບັງຣອກນີ້ ແຕ່ວ່າຈັກມັນຕົກຢູ່ ມັນບໍ່ຖືກນະ ຈັກມັນ ກ້ອງມັນບິດໄປແລ້ວບໍ່ ຫຼືວ່າຍັງບໍ່ຮູ້ນະ. ເພາະວ່າ ໂອ້ໂຫ ມາແລ້ວ. ມັນມີນົກແລ້ວທຸກຄົນ. ນີ້ເປັນນົກໂຕນ້ອຍໆ ແຕ່ວ່າເຮົາເຫັນວ່ານົກເປົາເຂົ້າມາແລ້ວ ໂຕໜຶ່ງສອງໂຕຫັ້ນນະ. ໂອ້ໂຫ ແຍະຈາກໂດຍເນາະ. ເອີ ເຕົາ. ໂອ້ ອຸ່ນເຂົ້ານະ. ນີ້ເປັນເຂົ້າໜຽວມື້ວານນີ້ນະ. ໂຈເຕີຍ ໂຈເຕີຍ ກົດດິງຈັດ ກົດດິງຈັດ ຈົນກົດດິງຈັດກໍບວນ ໄປຍມາເລີຍໆ ໃຄ. ອຳປຶງ. ໄປຫາຍິງກ່ອນທຸກຄົນເອີຍ. ຖ້າແຕ່ລານເງິນ ຢ້ານວ່າມັນບໍ່ມີຫັ້ນນະ ເຮົາກໍຕ້ອງໄປຫາຍິງຄືກັນ ເພື່ອມີອາຫານຄາບເຊົ້າ. ຢູ່ນີ້ແຫຼະ ໝາກໄຮນີ້ດົກອີ່ຫຼີ ແຕ່ວ່າເຮົາຍິງມັນຍາກແດ່ຈັກໜ້ອຍ ເພາະວ່າມັນຢູ່ລຸ່ມມັນຮົກອີ່ຫຼີນະ ກໍເລີຍເຮົາຍິງມັນຍາກໆແດ່ຈັກໜ້ອຍທຸກຄົນ. ເວລານົກມັນຕົກຫັ້ນນະ ເຮົາຊອກຫາມັນຍາກຫັ້ນນະ. ຖ້າເປັນນົກເປົ່າກໍຊອກຫາງ່າຍຢູ່ ເພາະວ່ານົກເປົ່າເວລາມັນຕົກນີ້ ຂົນຂອງມັນ ມັນຈະອອກຈາກຕົນໂຕ ເຮັດໃຫ້ເຮົາຈະສາມາດເຫັນໄດ້ຫັ້ນນະ. ແຕ່ວ່າກະໂດກນີ້ມັນອອກຍາກຄືກັນໃດ໋ ຂົນຂອງມັນ ກໍເລີຍເວລາເຮົາຍິງຍາກ ເວລາເຮົາໄປຊອກຫາຍາກ ເຮົາຈະໄດ້ເຫັນຫັ້ນນະ. ໂອ້ ກະໂດກນີ້ມີຫຼາຍທຸກຄົນ ແຕ່ສາເຫດທີ່ເຮົາຍິງກະໂດກບໍ່ໄດ້ກໍເພາະວ່າໃບໄມ້ຫັ້ນ ຂອງກົກໄຮຫັ້ນ ມັນຮົກອີ່ຫຼີຫັ້ນນະ. ນີ້ ໂອ້ ນົກເປົ່າມາແລ້ວບາງໂຕ. ນີ້ນົກເປົ່າ ນົກເປົ່າທຸກຄົນ ນົກເປົ່າກັບນົກກະໂດກ ໄດ້ອາຫານຄາບເຊົ້າມື້ນີ້ແຫຼະ. ຕອນນີ້ແມ່ນຜູ້ທີ່ກັບໄປເຮັດອາຫານ ແລະ ເຮົາກະລໍຖ້າຍິງກ່ອນທຸກຄົນນະ. ໄດ້ແລ້ວ ໄດ້ແຕ່ອາຫານແລ້ວ ບໍ່ໄດ້ອັນຂອງຝາກຂອງຕ້ອນໃຫ້ລູກໃຫ້ເມຍແລ້ວ FC ເອີຍ. ໄດ້ອາຫານຕອນເຊົ້າທຸກຄົນ ມີແຕ່ກະໂດກນີ້ ຕອນເຊົ້າສີ່ຄົນກິນໄດ້ ນີ້ໆ ສີ່ຄົນກິນໄດ້ແຕ່ກະໂດກ ມີແຕ່ວ່າຢູ່ພຸ້ນມັນມີອີກຫັ້ນນະ ມີອີກ ນົກເປົ່າ ສຽງນົກເປົ່າໄດ້ຍິນຫັ້ນ ເຮົາໄປເບິ່ງທາງນັ້ນວ່າຈະຍິງໄດ້ຫຼືບໍ່ຫັ້ນນະ. ເພາະວ່າຢູ່ທາງນີ້ເຮົາບໍ່ເຫັນຫັ້ນນະ. ອາກາດຍາມເຊົ້າ ໝອກລົງມາຕາມຫົວພູທຸກຄົນນະ. ສຳພໍເຮົານອນຄືນນີ້ເຢັນອີ່ຫຼີທຸກຄົນ ບໍ່ມີຜ້າຫົ່ມໃດ ນອນເປື່ອຍ ນອນເປີດຕົວເລີຍທຸກຄົນເອີຍນະ. ກໍບໍ່ແມ່ນວ່າເຮົາແກະເສື້ອແກະໂສ້ງ ແຕ່ວ່ານອນແບບວ່າເຮົາບໍ່ມີຜ້າຫົ່ມຫັ້ນແຫຼະ. ໂອ້ຍ. ນີ້ ຊີ້ນເປົ່າຄືເກົ່າທຸກຄົນເອີຍ ກັບຊີ້ນກະໂດກໄດ໋ນີ້. ຜູ້ທີ່ສ້າງເຮັດອາຫານ ຜູ້ ຜູ້ທີ່ສີມືເຮັດອາຫານກໍແມ່ນຜູ້ນີ້ ເກັ່ງເນາະ ເຮັດອາຫານເນາະ. ແກງໝາກເກືອ. ຮະ? ແກງໝາກເກືອ. ແກງໝາກເຂືອຫວາ? ເຮັດອາຫານເກັ່ງຂະໜາດເລີຍ. ໂອເຄ ກິນເຂົ້າຢູ່ໃສລະ? ຢູ່ໃນຫັ້ນບໍ່? ຕອນນີ້ເຮົາພ້ອມດ້ວຍນາຍພານສອງຄົນກັບທີມງານຂອງເຮົາສອງຄົນນີ້ ເລີ່ມຈະຮັບປະທານອາຫານທຸກຄົນ ເພາະວ່າມື້ນີ້ເຮົາຈະມີອາຫານຊີ້ນນົກເປົາກັບນົກກະໂດກນະທຸກຄົນ. ກະນົກເປົາກະມີຫຼາຍໂຕທີ່ເຂົ້າມາຢູ່ໃນກົກໄຮ່ທຸກຄົນ ແຕ່ວ່າເນື່ອງຈາກວ່າເຮົາຍິງບໍ່ໄດ້ນະ ຍິງແນວໃດກໍບໍ່ຖືກຫັ້ນແຫຼະທຸກຄົນ. ແລະໂຕມັນຖືກກະບາງໂຕເຮົາກໍຫາບໍ່ເຫັນ ເພາະວ່າມັນຢູ່ໃຕ້ກົກໄຮ່ຫັ້ນຈະມີຫຍ້າຮົກຫຼາຍ ຈົນທີ່ເຮົາບໍ່ສາມາດຫານົກໄດ້ຫັ້ນນະ ໂຕທີ່ມັນຕົກຫັ້ນນະທຸກຄົນ. ໂອເຄ ກິນເຂົ້ານຳກັນທຸກຄົນ ເພາະວ່າມື້ນີ້ເປັນອາຫານທຳມະຊາດຄືເກົ່າທຸກຄົນ. ບັນຍາກາດຕອນເຊົ້າໄດ໋ ນີ້ ນີ້ເບິ່ງ ພວກນາຍພານສາມຄົນນີ້ເຂົາເຈົ້າບໍ່ຖ້າຊ້ຳ ກິນໄປເລີຍໄດ໋. ມາງົບປະມານຫຍັງດອກ ທີ່ມັນໜຶ່ມລະອວບດອນ ໜຶ່ມມາເລີຍຈ້າ ມັນຄືຈວນນັ່ງ ໄດ້ນວນຂະກະໄມ້ ຕອນແລກກະໄມ້ ແຕ່ມາແລະ ລະ ປາບນັ່ງ ແປະກະໄມ້ກໍມາປາບເບຍ ຕາມມາ ໃຈກ່ອນຈຸດເບຍນຳກັນ ກໍນຳກັນນັ້ນ ເລ່ນນຳກັນ ເລ່ນເປັນກັນນັ້ນຈ້ອຍ ກໍປະຕະນາງເກ ເລະກະລອມມາ ຕາເລະດາວ ກັບຕະຍັນຍຳຍຳ ໄມ່ເປີບາລັດໄມ່ຕວງ. ແລ້ວເຮົາກິນເຂົ້າ ເຮົາບໍ່ຮູ້ວ່າສອງຄົນເຮົາຍັງຈະຢູ່ຕໍ່ ຫຼືວ່າກັບກະຍັງບໍ່ຮູ້. ແລ້ວກິນເຂົ້າເຮົາຈະປະສານວຽກນຳກັນທຸກຄົນ ແຕ່ວ່າສອງຄົນນາຍພານນີ້ເຂົາເຈົ້າຈະບໍ່ກັບແລ້ວ ເຂົາເຈົ້າຈະກັບແລ້ວທຸກຄົນ ເພາະວ່າເປົ້າໝາຍຂອງເຂົາເຈົ້າກໍຄືໄປເຮັດກັບດັກ ແຕ່ວ່າເມື່ອໄປກວດເບິ່ງວ່າມັນມີສັດບໍ່ ປາກະມັນບໍ່ມີ ກໍເລີຍເຂົາເຈົ້າກໍກັບ ຢາກກັບແຕ່ມື້ວານນີ້ແຫຼະທຸກຄົນ ແຕ່ລອດຖ້າກິນນົກເປົານີ້ແຫຼະທຸກຄົນ ກໍໄດ້ກິນຢູ່ປະມານໂຕໜຶ່ງສອງໂຕປະມານນີ້ແຫຼະທຸກຄົນ. ເຫັນບໍ່? ເດີອັນເລີຍ ເລີຍຕະຕິງປລວງ ນະ ຕະເຂັບ ແລ້ວກໍນຳໄປດອກ ຄັນເວດເດີກໍໄລ່ວ່າກັນນາ ມາຕິງອາຕຸກໍໄລ່ ເກີມມາກໍບວກກັນເນາະ ກັນເນາະ ເລີຍຈອບນຳມາ. ໂອ້ ດຽວມັນເລີຍກິນເນາະ. ເອົາທຸກຄົນ ຕອນນີ້ເຮົາກັບແຕ່ນອນພູທຸກຄົນ ຫຼືວ່າກັບແຕ່ພູຫັ້ນແຫຼະທຸກຄົນ. ບໍ່ໄດ້ຫຍັງ ມີແຕ່ໄດ້ອາຫານກິນທັງນັ້ນເລີຍທຸກຄົນ ບໍ່ມີຂອງອື່ນຫາ. ນີ້ ຕອນນີ້ເຮົາກະຢາກເດີນທາງກັບບ້ານແລ້ວທຸກຄົນ. ມີແຕ່ວ່າສ່ຳນີ້ແຫຼະທຸກຄົນ ຝາກຕອນບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຊົມໄດ້ເບິ່ງນະ. ສຳລັບ EP ນີ້ເຮົາກະຈະເດີນທາງກັບບ້ານທຸກຄົນ ແລ້ວເຮົາກະຢາກຂໍປິດຄລິບ ເພື່ອສະດວກໃນການເດີນ ໃນການກັບແຫຼະ. ລາກ່ອນທຸກຄົນ ມີແຕ່ວ່າໄວ້ເຈີ EP ຕໍ່ໄປເດີ ບາຍບາຍ.